ອັນນີ້ກໍຊ່ວງສົງການເນາະ ສົງການຢູ່ບ້ານເຮົາ ເພິ່ນກໍຈະເລາະ ບຸນບ້ານເຮົານີ້ແຫຼະເນາະ. ມ່ວນແທ້ ຜູ້ແບ່ງຕົວ. ສາທຸ ງານເພິ່ນແຫ່ໂມ່ບຸນສົງການ. ໄປໃສເບິດເນາະ ຜູ້ເຖົ້ານີ້ເນາະ ຄືນ້ອຍແທ້. ນ້ອງຫຼ້າກໍບໍ່ໄດ້ໄປໃສເນາະພີ່ນ້ອງເນາະ ໃນຊ່ວງນີ້ເຮົາກໍຢູ່ຂາຍເຄື່ອງຄືເກົ່າ ເພາະວ່າເຮົາເປີດຮ້ານໃໝ່ເນາະ. ນີ້ ອັນນີ້ຄືໜ້າຮ້ານນ້ອງຫຼ້າ ໃນຫົວໃຈຂອງນ້ອງແອວບາ ຄືໜ້າຮ້ານຂອງເຮົາ ເຂົ້າມາທາງໃນກໍຈະປະມານນີ້ເລີຍພີ່ນ້ອງ. ຊ່ວຍເປີດທາງໃຫ້ອ້າຍ ທາງໃນ ຄ່ອຍທະຍອຍຊື້ເຂົ້າເທື່ອລະເລັກລະນ້ອຍເນາະ ເພາະວ່າທຶນເຮົາກໍຍັງບໍ່ທັນຫຼາຍນະພີ່ນ້ອງ. ອັນນີ້ຄືນ້ອງຫຼ້າໄປເອົາເຄື່ອງມາເພີ່ມມື້ວານມື້ຊືນເນາະພີ່ນ້ອງເນາະ ວັນທີ 13 ແມ່ນເຄື່ອງນ້ອງຫຼ້າເບິດ ເບິດແບບເຄື່ອງແຖວນີ້ແປນເລີຍພີ່ນ້ອງ ໄດ້ຂາຍດີແຮງ. ອັນນີ້ຄືເອົາເຂົ້າມາໃໝ່ ອັນນີ້ຄືເອົາເຂົ້າມາໃໝ່ເນາະ ໂຊກ ທາງນີ້ກໍຈະເປັນໂຊກຜູ້ຍິງ ໂຊກຜູ້ຍິງແມ່ນຈະເປັນສະໄຕນີ້ ຖືວ່າໄດ້ຂາຍດີແຮງ. ຂາຍໃຫຍ່ເນາະນີ້ເນາະ ຄືວ່າໄດ້ຂາຍດີແຮງ. ນ້ອງຫຼ້າເອົາມາ 10 ກວ່າມັດ ຖືວ່າເບິດພາຍໃນເກົ້າມື້ພີ່ນ້ອງ ຂາຍເຄື່ອງເກົ້າມື້ ໄດ້ລົງໄປຊື້ເຄື່ອງໃໝ່. ນີ້ເຄື່ອງຜູ້ຊາຍເນາະ ນີ້ກໍຈະມະຍຸມະຍະໜ້ອຍໜຶ່ງ ເພາະວ່າບໍ່ໄດ້ມ້ຽນເນາະ ຊ່ວງນີ້ຄົນຫຼາຍຢູ່ ຊ່ວງສົງການ ເພາະວ່າແລງໆມາມັນປຽກ ເພິ່ນກໍມາເລາະຊື້ເຄື່ອງ. ນີ້ຈະເປັນໂຊນດ້ານນອກ. ສະບາຍດີໃນວັນສົງການຈ້າພີ່ນ້ອງ. ໂອ້ ສາວນາຮີ ງາມດີ ສຽງຫວານເອັນອ່ອນ ໄດ້ຟັງຫົວໃຈເລື່ອນລອຍ ຫຼົງຄອຍຫ່ວງຫາແຕ່ນາງ ຂໍຝາກຮັກໄວ້ໃນຫົວໃຈຂອງນ້ອງແອວບາ ຖ້າຫາກສາວໃດຍັງວ່າງ ຊ່ວຍເປີດທາງໃຫ້ອ້າຍໄດ້ບໍ່? ໂອ້ ນວນລະອອ ຫວັງສ້າງກໍ່ກັບຄວາມຮັກເຮົາ ຢາກມາຢູ່ຄຽງນ້ອງເຈົ້າ ຫວັງມາເຂົ້າຮ່ວມໄຮ່ໄຖ ລົງຮັກຝາກໃຈ ອ້າຍຂໍໄດ້ບໍ່ ນວນລອຫາກໄດ້ບໍ່ນາ ຖ້າຫາກສາວໃດຍັງວ່າງ ຊ່ວຍເປີດທາງແດ່ເດີນາ ເຖິງອ້າຍຫາກແທ້ ແຕ່ແທ້ວ່າອ້າຍຈົນ ຂໍຝາກໄດ້ບໍ່ຈັກຄົນ ນວນນ້ອງໜ້າມົນ ສາວບ້ານເຂດ ສາວໃດ ງາມດີສຽງຫວານ ໄດ້ຟັງຫົວໃຈເລື່ອນລອຍ ລົງຄອຍມອງຫາເທື່ອໜ້າ ຂໍຝາກໄວ້ໃນຫົວໃຈຂອງນ້ອງແຖວບ້ານ ຖ້າສາວໃດຍັງວ່າງ ຊ່ວຍເປີດທາງໃຫ້ອ້າຍໄດ້ບໍ່ ໂອ້ ນວນລະອອ ຫວັງສ້າງກ່ອນກັບຄວາມຮັກເຮົາ. ພີ່ນ້ອງ ຫຼັງຈາກສົງການມາເນາະ ເຮົາຂາຍເຄື່ອງແດ່ ແລ້ວກະແບ່ງເວລາເນາະ ຊ່ວງຕອນເຊົ້າ ທາງຕະຫຼາດຂອງເມືອງນາກາຍເຮົາກໍຈະມີຜູ້ມີຄົນເນາະ ນ້ອງຫຼ້າກໍຈະມາເປີດຮ້ານຂາຍເຄື່ອງພີ່ນ້ອງ. ຊ່ວງທ່ຽງໆມາ ຫຼືວ່າບ່າຍ 2 ນ້ອງຫຼ້າກໍຈະປິດຮ້ານໄປທ່ຽວເນາະ. ຕອນນີ້ຫຼັງສົງການແລ້ວ ໃກ້ຈະຈົບຄລິບແລ້ວເນາະ ຫຼັງສົງການແລ້ວ ເຄື່ອງເຮົາກໍຊິບາງໆເນາະ ກໍຈະເຫຼືອປະມານນີ້. ມື້ນີ້ກໍຈະເປັນມື້ທີ່ວ່ານ້ອງຫຼ້າຈະມາມ້ຽນເຄື່ອງມ້ຽນຂອງໃນຮ້ານເນາະ ແຕ່ເຮົາຈະຖ່າຍໃຫ້ເບິ່ງກ່ອນວ່າເຄື່ອງເຮົາເບິດຫຼາຍແຮງພີ່ນ້ອງ ຈົນບາງ ຈົນບາງເລີຍ ມີແຕ່ຄໍວ່າງ. ຕອນທີ່ຊື້ເຄື່ອງມາພີ່ນ້ອງ ຄໍນີ້ ຄໍຫ້ອຍເຄື່ອງນີ້ຈົນບໍ່ພໍ. ອັນນີ້ຄືຫຼັງສົງການ ກໍຈະປະມານນີ້ເນາະ. ອັນນີ້ເປັນກ່ອງເກີບທີ່ຂາຍແລ້ວ ຖືວ່າຜົນຕອບຮັບຖືວ່າດີຢູ່ເນາະພີ່ນ້ອງ. ນີ້ໜ້າຮ້ານຂອງເຮົາ ນີ້ ໃນຊ່ວງສົງການກໍຄືວັນທີ 13 ນ້ອງຫຼ້າໄດ້ໄປຊື້ເຄື່ອງມາອີກເທື່ອໜຶ່ງເນາະ ເຄື່ອງບໍ່ພໍຂາຍພີ່ນ້ອງເອີຍ. ຂອບໃຈທຸກໆຄົນທີ່ມາອຸດໜູນນ້ອງຫຼ້າເນາະ. ເຄື່ອງເຮົາກໍຈະເຫຼືອປະມານນີ້ ຕະຫຼາດກໍຈະເປັນສີງຽບໆບັດນີ້ພີ່ນ້ອງ. ດຽວຄລິບນີ້ນ້ອງຫຼ້າຂໍຈົບພຽງສ່ຳນີ້ເດີພີ່ນ້ອງເດີ ບາຍບາຍ.